ນີ້ ເປີດຄົນລະວ່າ ບໍ່ໄດ້ພຸ້ນນະ. ບໍ່ມີຫຍັງ. ໂອ້ ມັນເວົ້າຫຍັງ? ເວົ້າກັບໃຜດຽວນີ້? ເວົ້າເຮັດຫຍັງຜູ້ດຽວນະ? ສະບາຍດີເດີ. ສະບາຍດີ. ເວົ້າຄົນດຽວ. ເວົ້າກັບຊື່ໜັງສື ເວົ້າຄຳດຽວ. ໂອ້ ເວົ້າຜູ້ດຽວເລີຍ ເກັ່ງອີ່ຫຼີ. ແບບວ່າເວົ້າກັບອັນພະເຈົ້າບໍ່? ເວົ້າກັບສອງແຜ່ນ ເວົ້າຄຳສອງ. ເອີ ມີເຫດຜົນ ໃຫ້ລຸງລັດກໍໄປນັ່ງນຳເລີຍເປັນໃດ? ເອົາໄປນັ່ງ. ລາວເວົ້າແຕ່ຄືນນີ້ ຢ້ານບໍ່? ຢ້ານຫຍັງ? ລາວມີມີດບໍ່? ບໍ່ມີຫຍັງ. ບໍ່ມີບໍ່? ໄປເຈາະເບິ່ງລາວເວົ້າຫຍັງຊະ. ຕອນນີ້ໂຈນພີ່ນ້ອງເນາະ ກຳລັງໄລ່ ໃຜນະ? ຍັງບໍ່ຕ້ອງ ເປັນຫຍັງ? ຢູ່ເຮືອນສາມໜຸ່ມນີ້. ລາວບໍ່ເຮັດຫຍັງບໍ່? ບໍ່ຄັກນະ. ນັ່ງສູບຢາ. ສູບຢາຫຍັງ? ແລ້ວແຕ່ໃຜຊິລ້ຽງລະ ໂອເຄ ໂອເຄ ຕາມນັ້ນລະ. ບໍ່ໄດ້ພຸ້ນນະ. ໂອ້ ມັນເວົ້າຫຍັງ? ເວົ້າກັບໃຜດຽວນີ້? ເວົ້າເຮັດຫຍັງຜູ້ດຽວນະ? ສະບາຍດີເດີ. ສະບາຍດີ. ເວົ້າຄົນດຽວ. ເວົ້າກັບຊື່ໜັງສື ເວົ້າຄຳດຽວ. ໂອ້ ເວົ້າຜູ້ດຽວເລີຍ ເກັ່ງອີ່ຫຼີ. ແບບວ່າເວົ້າກັບອັນພະເຈົ້າບໍ່? ເວົ້າກັບສອງແຜ່ນ ເວົ້າຄຳສອງ. ເອີ ມີເຫດຜົນ ໃຫ້ລຸງລັດກໍໄປນັ່ງນຳເລີຍເປັນໃດ? ເອົາໄປນັ່ງນຳເລີຍ. ໃຫ້ເພິ່ນເວົ້າໃຫ້ຟັງດູ ເວົ້າຫຍັງ? ມີເລື່ອງແບບໃດເນາະ? ສຳບາຍດີໜຸ່ມປໍ ສອງໜຸ່ມເລີຍເນາະ. ໜຸ່ມໜຶ່ງນອນບໍ່? ໜຸ່ມແປ້ງໄປທາງໃດ? ພັກຜ່ອນບໍ່ໜຸ່ມແປ້ງ? ໜຸ່ມແປ້ງໄປເຊົ້າ ໄປ ໂອ້ ໄປທາງໃດ? ໂອ້ ໄດ້ຍິນສຽງໜຸ່ມປໍທີ່ນີ້ ໄດ້ຍິນວ່າເຂົາເຈົ້າຖຽງກັນ ແມ່ນເວົ້າຜູ້ດຽວເລີຍ. ຖືວ່າຄົນເວົ້າຜູ້ດຽວໄດ້ ຄົນມີຄວາມສາມາດເດ້ເນາະ ຈັ່ງເວົ້າຜູ້ດຽວເປັນ. ກິນເຂົ້າແລ້ວບໍ່? ກິນແລ້ວ. ບໍ່ ຍັງກິນ. ຍັງບໍ່ທັນໄດ້ກິນ. ມັນຝົນຟ້າບໍ່ທາງນີ້? ເຈົ້າຈຶ່ງເກັບໄປໄວ້ພຸ້ນ. ໜຶ້ງແລ້ວບໍ່ເຂົ້າມື້ນີ້? ກິນເຂົ້າເຢັນ. ກິນເຂົ້າເຢັນ. ແກງຫຍັງນີ້? ເຫັດມ່ອນທັງ. ໂດຍ. ໂອ້ ໜຸ່ມແປ້ງ ໜຸ່ມແປ້ງລາວອັນໄປແຕ່ເຊົ້າບໍ່? ເວົ້າຜູ້ດຽວກໍເປັນອ້າຍນີ້ເນາະ ເກັ່ງອີ່ຫຼີ. ຫາເຫັດ ຫາເຫັດນີ້ ເຫັນເຫັດບໍ່? ມີເຫັດບໍ່? ໂອ້ ເກັ່ງອີ່ຫຼີ ມີຮອດເຫັດ. ຖືວ່າຄົນມີຄວາມສາມາດໄດ້ ຈັ່ງໄດ້ເຫັດ. ໃຜໄດ້ເຫັດນີ້? ຮະ? ຂ້ອຍ. ເຈົ້າໄປຫາ? ໂດຍ. ເອີ ມານີ້ ໄປອອກສຳພາດຢູ່ນອກ ໄປ ລົບກວນໜຸ່ມປໍພັກຜ່ອນນີ້. ແມ່ນ. ເອົາມາ ອອກມາພີ້ ມາ ມາ ໄປ ປໍລັນ. ເອີ ມາ ຢູ່ພີ້ ເອົານະ ຢູ່ຮົ່ມມັນຄືເກົ່າບໍ່? ຢູ່ຮົ່ມມັນຄືເກົ່າໄປ. ເປັນຈັ່ງໃດຄຸມື້ນີ້? ຄືອັນ ໄປເຮືອນທ່ານໝໍ ຄືຮູ້ເລື່ອງອີກແລ້ວເນາະ. ໄປ ໄປເຂົ້າສູ່ ໜຸ່ມອັນ ພໍລະເວົ້າຜູ້ດຽວອີກແລ້ວເນາະ. ໂດຍ. ເປັນຫຍັງເພິ່ນຈັ່ງເວົ້າຜູ້ດຽວນະ ສາເຫດນະ? ເຄີຍເວົ້າຜູ້ດຽວນັ້ນ ນັ່ງເວົ້າໂພມໆເລີຍ. ໂດຍ. ຕາຢ້ານແທ້ເນາະ ຕາຢ້ານນີ້ ຄົນເວົ້າຜູ້ດຽວນີ້. ເຈົ້າບໍ່ໄດ້ເວົ້າຜູ້ດຽວບໍ່ເຈົ້ານະ? ບໍ່. ມັນບໍ່ເປັນແນວເນາະ. ເຄີຍ. ໜຸ່ມລັນ ຂ້ອຍຊິຖາມເຈົ້າແບບເປັນທາງການເດ້ ໃຜເອົາໄປຂາຍເບິດເຂົ້ານະ? ເຂົ້າໃຜ? ເຂົ້າເຈົ້ານະ. ຍັງ. ຢູ່ໃນໃສ? ບໍ່ໄດ້ມີໃນໃນນະ. ຂ້ອຍປົກໄວ້ ເຊື່ອງໄວ້. ເຊື່ອງໄວ້. ເຊື່ອງ. ຢ້ານເຂົາລັກໄປຂາຍ. ຢ້ານໜຸ່ມປໍເອົາໄປຂາຍເບິດບໍ່? ໂດຍ. ຂ້ອຍວ່າລາວເອົາໄປເບິດແລ້ວດຽວນີ້. ເຈົ້າເຊື່ອງໄວ້ບໍ່? ໂດຍ. ແລ້ວຈະເປັນຫຍັງກຳເລີບຫຍັງມານີ້ ຈັ່ງເວົ້າຜູ້ດຽວ ແມ່ນມີແນວອີກຫຼືບໍ່? ແມ່ນລາວດົມກາວບໍ່? ຄືຊິແມ່ນນະ. ໜຸ່ມແປ້ງ ຄືເຫັນໜຸ່ມແປ້ງກະດົມບໍ່? ໜຸ່ມແປ້ງນະ ແຮ່ງດົມເບິດມື້ລະແພັກພຸ້ນວ່າອ້າຍນະ. ໜຸ່ມແປ້ງກະດົມບໍ່? ດົມ. ເຈົ້າໄດ້ໄປດົມບໍ່? ບໍ່. ເຈົ້າບໍ່ໄດ້ບອກເຂົາວ່າຢ່າດົມ? ບອກເຂົາ ເຂົາບໍ່ຟັງ. ບອກເຂົາບໍ່ຟັງ. ບອກ ຫຼືບໍ່ບອກ. ບອກເຂົາບໍ່ຟັງ ເວົ້າເລີຍ ອ້າຍໃຫຍ່ບອກບໍ່ຟັງ ບໍ່ຟັງຄວາມອ້າຍໃຫຍ່ແລ້ວເຮັດແນວໃດບາດ? ຫຶ? ບໍ່ຈັກຄວາມເຮັດແລ້ວເນາະ. ໜຸ່ມແປ້ງລະຕື່ນມານີ້ບໍ່ເຫັນແລ້ວ. ໂດຍ ໄປແຕ່ເຊົ້າ. ຈັກໄປໃສ? ໄປຫາເຫັດ. ເຈົ້າບໍ່ຫາເຫັດອັນກອງຢູ່ນະ? ໂດຍ. ແລ້ວເຮັດແນວໃດເຫັດນະ? ເອົາໄວ້ແກງ. ໄວ້ແກງກິນກາງເວັນ. ໂດຍ. ຖືວ່າຂະຫຍັນເນາະ ໃນອີກແບບໜຶ່ງ. ໂອ້ ໜຸ່ມປໍຕ່າງເປັນ ຕື່ນມາແລ້ວເພິ່ນເປັນໂລດບໍ່ບາດນີ້ ຫຼືວ່າແນວໃດນະ? ຫຼືເມື່ອຍໄປ ຈັກໄປໃສບໍ່ ຄືນນີ້ຫາການ. ໄປຫາການຫາເຍືອງແລ້ວ ມາເພິ່ນເວົ້າຜູ້ດຽວ. ໂດຍ. ແລ້ວເພິ່ນຈົ່ມງຸ່ນເດ້ ເພິ່ນວ່າຮ້າຍກັນ ຖຽງກັນ ສຽງດັງກັບເພື່ອນ ຍ່າງເຂົ້າໄປເພິ່ນເວົ້າຜູ້ດຽວ. ແນວນີ້ກໍມີເນາະ. ລາວເຄີຍເວົ້າບໍ່ ຫຼືວ່າຫາກະເປັນນີ້? ເຄີຍເວົ້າ. ຄົນເວົ້າຜູ້ດຽວນີ້ເລີ່ມໄປໄກແລ້ວເນາະ ເວົ້າເລີຍ. ເວົ້າບໍ່ ຢ້ານລາວບໍ່? ຢ້ານແລ້ວ ເວົ້າຜູ້ດຽວເນາະ. ໜຸ່ມລັນບໍ່ຢ້ານບໍ່ ໜຸ່ມລັນ? ບໍ່ຢ້ານລາວບໍ່ ໜຸ່ມລັນ? ບໍ່ຄິດເລີຍບໍ່? ແຕ່ວ່າໜຸ່ມລັນໄປເຮືອນທ່ານໝໍບໍ່? ໄປຫຼິ້ນເຮືອນທ່ານໝໍບໍ່? ໄປ. ບຸກເຮືອນທ່ານໝໍເລີຍ ໜຸ່ມລັນກໍໄດ້. ໄປຫຍັງນະ? ໄປຫຼິ້ນ. ຫຼິ້ນຊື່ນີ້. ໂດຍ. ບໍ່ໄດ້ຢາກໄປຢູ່ອີກບໍ່? ໜັກໃຈແລ້ວເວົ້າອີ່ຫຼີ ກັບການເວົ້າຜູ້ດຽວນີ້. ໃຜເປັນຜູ້ແກງເຫັດຊະນະ? ຂ້ອຍ. ແກງມື້ໃດນະ? ແກງເຊົ້ານີ້. ໂອ້ ແບ່ງແກງນຳ. ໂດຍ. ໂຕມັນເຫຼືອບໍ່ນະ? ໂດຍ. ສະແດງວ່າໄດ້ຫຼາຍເຕີບຊະເນາະ. ນ້ອງນະບໍ່ທັນຢູ່ກິນເຂົ້າຊ້ຳ ພຸດຫຼ້ານະ. ໂດຍ. ແຈ້ງມາແລ້ວບໍ່ເຫັນລົດ. ບໍ່ເຫັນລົດຈະໄປ. ຊ່າງເປັນອີ່ຫຼີອັນນີ້ ໂດຍທີ່ບໍ່ຈັກອີກວ່າກັນໄປທາງໃດ ເວົ້າເລີຍ ຕື່ນມານະ. ນ້ອງກໍໄດ້. ແມ່ນໄປກິນເຂົ້າເຮືອນເອື້ອຍຕີບໍ່ຈັກ. ມີເຂົ້າແລ້ວກໍຍັງໄປກິນບໍ່ດຽວນີ້? ໄປຊື້ມາໃຫ້ແລ້ວກໍໄດ້. ຖືວ່າເຂົ້ານະຍັງຢູ່ເນາະ. ຍັງ. ຄິດວ່າເພິ່ນພາກັນປ່ອຍ ຫາບໍ່ເຫັນເດ້ ປ່ອຍອອກເບິດແລ້ວໄດ໋. ແລ້ວລາວເປັນຜູ້ເຊື່ອງບໍ່? ປົກໄວ້ ຢ້ານມັນເສຍ. ໂດຍ. ໜັກໃຈບໍ່ ເວົ້າອີ່ຫຼີເຈົ້າ? ໜັກໃຈແລ້ວ ຄົນເຮົາເນາະ ໃນເມື່ອເປັນແບບນີ້ເນາະ. ອຸກນຳເວົ້າຜູ້ດຽວນີ້ນະ ຄວາມໝາຍ. ກິນເຂົ້າແລ້ວມື້ນີ້ເນາະ ກິນເຂົ້າເຢັນ. ເຂົ້າເຢັນ. ເປັນໃດຄືບໍ່ໜຶ້ງເຂົ້າ? ບໍ່ ເຂົ້າເຢັນເຫຼືອ. ໂອ້ ເຂົ້າເຢັນເຫຼືອຢູ່ ມັນອ່ອນຢູ່. ໂດຍ. ແບບວ່າເຮົາບໍ່ໜຶ້ງກະຢ່າ ມັນເປືອງຖ່ານເນາະ. ໜຸ່ມລັນ ພີ່ນ້ອງເອີຍເນາະ ໜຸ່ມລັນ ໜຸ່ມປໍເວົ້າຜູ້ດຽວ ແບ້ ເອົາເຂົ້າກິນເຂົ້າເຈົ້າເດີ. ຊ່າງເປັນແທ້ອັນນີ້. ຊ່າງເປັນບ່ອນວ່າໄດ້ອັນຊ່ອນເຂົ້າໄວ້ນີ້ນະ ບ່າວບອດ. ໄດ້ເຊື່ອງເຂົ້າບໍ່? ແມ່ນ ຊ່ອນໄວ້ເຂົ້ານະ ເພາະວ່າອັນ ຢ້ານໜຸ່ມໆເອົາໄປຂາຍ ເຈົ້າບັດຢາກໃຫ້ນ້ອງໄດ້ກິນເນາະ. ໂດຍ. ເຈົ້າບໍ່ຢາກໃຫ້ຂາຍ. ບໍ່ຢາກໃຫ້ຂາຍ. ເຈົ້າເຄີຍບອກເຂົາຢູ່ບໍ່? ເຄີຍຢູ່. ແລ້ວເຂົາເປັນແນວໃດ? ຕະກີ້ ດຽວນີ້ບໍ່ຢາກບອກ ບອກບໍ່ຟັງ ບໍ່ບອກ. ບອກບໍ່ຟັງແລ້ວບໍ່ຢາກບອກ. ຊ່າງເຮັດແທ້ເນາະ ເຂົ້າຕົວເອງໄວ້ມາກິນ ບໍ່ເສຍໄປຂາຍເນາະ. ໂດຍ. ແມ່ນລາວໄປເຕີມມາແລ້ວບໍ່ ໜຸ່ມປໍຈັ່ງເວົ້າຜູ້ດຽວ? ໂອ້ ຍັງມີຢູ່ເຫັດດອນ ໄປຫາທາງໃດນະ? ດອນ ເຫັດລະໂງກອອກ. ໂອ້ ຫາກບໍ່ໄດ້ຫຼາຍບໍ່ເຫັດລະໂງກ? ບໍ່ໄດ້ຫຼາຍ. ຫາມາຂາຍ ຫາກໍໄປນະ ໄປຄຸກນັ້ນໄດ້ຫຼາຍ. ໂອ້ ທາງນັ້ນນະມີຢູ່? ມີ. ໜຸ່ມລັນນີ້ລາວເລີ່ມເວົ້າຮູ້ເລື່ອງອີກແລ້ວເນາະ. ເລີ່ມເວົ້າເກັ່ງອີກແລ້ວ ແຕ່ກ່ອນນະເວົ້າບໍ່ເກັ່ງຊ່ຳນີ້ເດ້ເຈົ້າ. ຖືວ່າບໍ່ໄດ້ອັດເຂົ້າແຕ່ເຫິງແລ້ວ ຕາມເບິ່ງນີ້ເນາະ. ແມ່ນ. ເຈົ້າບໍ່ໄດ້ດົມດາກາວນຳເຂົາເນາະ? ບໍ່. ດີແລ້ວ ເຈົ້າຈັ່ງເວົ້ານຳແຕ່ເຮົາໄດ້. ຄັນດົມກາວນີ້ເວົ້ານຳເຮົາບໍ່ໄດ້ເດ້ ມັນຄາຫຼອນເນາະ. ແລ່ນລົດໄດ້ເນາະ. ມື້ນັ້ນເຫັນຢູ່ ເຖົ້າອັນແປ້ງ ຖ້າເຈົ້າຢາກໄປກິນເຂົ້າເຮືອນເອື້ອຍຕີແລ້ວດຽວນີ້. ໂດຍ. ໂອ້ ຫາເຮັດກິນໄປແລ້ວບໍ່ທັນເລີຍ ເຈົ້າກໍໄດ້ ໄປຫຼິ້ນຊື່ເນາະ ໄປເຮືອນທ່ານໝໍເນາະ. ໄປຫຼິ້ນ. ໄປຫຼິ້ນ. ເຮີ້ຍ ເມື່ອຍ ຕື່ນແຕ່ເຊົ້າ ໂພດເຊົ້ານະ ໄປລຸກກ້າ. ໜ້າຄິດພີ່ນ້ອງເອີຍ ສະແດງວ່າເປັນຄົນດີໄດ໋ນີ້ ເຂົ້າກໍຍັງບໍ່ທັນໄດ້ຂາຍ. ລາວໜຸ່ມລັນຕົວະຊື່ນຳມາ ເວົ້ານ້ອງບໍ່ທັນລອຍເອົາໄປນະ ຕົວະກັນເຮັດຫຍັງ? ຫຼືບໍ່ໄດ້ຕົວະບໍ່? ບໍ່ໄດ້ຕົວະ. ບໍ່ຕົວະດອກ. ເອົ້າ ດຽວຂ້ອຍຫາບໍ່ເຫັນເຮີ້ຍ. ກໍແລ້ວເຈົ້າບໍ່ຫາຄັກ ລາວເຊື່ອງເຮີ້ຍ ເຈົ້າຊິວ່າລາວເຊື່ອງບໍ່? ຢ້ານໄກ່ຢ້ານແບ້ເຂົາເຈາະບໍ່? ກາງຄືນນະລາວເວົ້າບໍ່? ກາງຄືນນະລາວເວົ້າແບບນີ້ບໍ່? ເວົ້າ. ເຈົ້າໄດ້ນອນບໍ່ຊະ? ກໍບໍ່ໄດ້ນອນແຫຼະ. ກາງຄືນກໍເວົ້າຜູ້ດຽວ. ກາງຄືນກໍເວົ້າຜູ້ດຽວ. ຂັບເບິດເຮືອນນີ້. ແມ່ນ. ສະເພາະໜຸ່ມແປ້ງໄປແຫຼະ ແມ່ນຄວາມໜຸ່ມແປ້ງ. ສະເພາະໜຸ່ມແປ້ງປົບເນາະ ງົວຢາກໄລ່ຫັ້ນ ມັນບໍ່ໄດ້ນອນ ເຮັດອັນໃດຊະ? ພີ່ນ້ອງເອີຍ ໜັກແລ້ວບັດນີ້ເນາະ. ເພິ່ນນະບໍ່ໄດ້ນອນບໍ? ເພິ່ນລະເວົ້າຢ່າງດຽວ. ໂດຍ. ປະໂຕ ຊ່າງເປັນອີ່ຫຼີອັນນີ້. ຄັກຫຼາຍເນາະ. ສະແດງວ່າບໍ່ໄດ້ນອນແຕ່ຄືນນີ້ ໜຸ່ມລັນກໍໄດ້ ພານ້ອງເວົ້າຜູ້ດຽວ. ໃຈອີ່ຕົນ ເຈົ້າບໍ່ໄດ້ນອນບໍ່ຄືນນີ້ກະ? ບໍ່. ບັດ ຂ້າຢາກໄລ່ຫູນ້ອງເວົ້າເນາະ. ໂດຍ. ກາເນາະ ເວົ້າເລີຍ. ຄາແລ້ວ ຄາແລ້ວ. ມີ FC ຄອມເມັນຫຼາຍຢູ່ວ່າ ໂອ້ ໜຸ່ມໆນີ້ ມີແຕ່ຜູ້ຫຼໍ່ເນາະ. ຖືວ່າມີເຫດຜົນໄດ໋ ໜຸ່ມລັນເວົ້າ. ວັນໃດ? ໂດຍ ຄັນຊິບໍ່ເຊື່ອງໄວ້ ບັດນ້ອງຊິບໍ່ໄດ້ກິນ ນ້ອງຊິເອົາໄປຂາຍ. ຄັນຊ່ຳບອກຊື່ນີ້ບໍ່ຟັງບໍ່? ໂດຍ. ຕ້ອງເຊື່ອງເນາະ. ໜຶ້ງສຸກມາເຂົ້າແລ້ວກິນເນາະບາດນີ້. ໂດຍ. ມີເຫດຜົນເຫຼືອເກີນ ອັນນີ້ກໍໄດ້. ແກງໜໍ່ໄມ້ກໍເປັນບໍ່ ທ່ານເຈົ້ານະ? ເປັນ. ໂອ້. ຖືວ່າເຮັດເປັນເບິດເນາະ ດຳໄຮ່ດຳນາເປັນເບິດ. ເປັນ. ຫາກບໍ່ເຮັດຊື່ເນາະ. ໂດຍ. ຖືວ່າ ລົດໄຖກໍມີນີ້ ລົດໄຖລາວເນາະ. ໂດຍ. ມັນຕ້ອງໄດ້ໃຊ້ທຶນໃຊ້ຮອນ ຄັນເຮັດກໍໄດ້. ນ້ຳເມືອກ ນ້ຳມັນບີໄຖເນາະ ຫຼາຍອັນຫຼາຍແນວ. ໂອ້ຍ. ຖືວ່າລົດໄຖນະ ອັນນັ້ນບໍ່ ລົດໄຖ ຍັງໃຊ້ໄດ້ບໍ່? ໄດ້. ຍັງບໍ່ໄດ້ຂາຍເນາະລົດໄຖ. ຍັງ. ເປັນໃດຍັງບໍ່ຂາຍ? ບໍ່ຂາຍແລ້ວ ຂາຍລົດ ບໍ່ຄິດວ່າຊິຂາຍ. ເຮີ ສຽງຫຍັງອີກແລ້ວ? ແບ້ນະມະ. ແບ້ເຂົ້າເຮືອນແລ້ວບໍ່? ໂດຍ. ນ້ອງປໍບໍ່ໄລ່ເນາະ. ໂດຍ. ບໍ່ນຳໄລ່ແບ້ໄດ໋ ໜຸ່ມປໍຊ້ຳ. ເຈົ້າບໍ່ຄິດຢ້ານໜຸ່ມປໍໄລ່ແທງເຈົ້າບໍ່ ເວົ້າຜູ້ດຽວແບບນີ້? ບໍ່. ບໍ່ຢ້ານເລີຍ. ລາວບໍ່ເຄີຍທຳຮ້າຍໃຜບໍ່? ໂດຍ. ເຖິງວ່າລາວຈະເປັນຫຍັງ ລາວບໍ່ເຄີຍທຳຮ້າຍໃຜໄດ້ບໍ່ບອດ? ແບ້ນີ້ແຫຼະ ລາວຊິຕີຂູດຂົນກັນມານີ້ແຫຼະ ເຂົາຫຼາຍປານນະ. ໜຸ່ມປໍຈັດການເພິ່ນແລ້ວ ເພິ່ນເຂົ້າໄປພີ້ຊະ. ຢາກນອນໄດ໋ນີ້ເຈົ້ານີ້ເນາະ. ບໍ່ປານໃດ. ເອົ້າ ຄົນບໍ່ໄດ້ນອນເບິດຄືນເນາະ. ເວົ້າວາບວາບນີ້ ເມຍລຸງແກ້ວເວົ້າ. ເຮົາຜູ້ດຽວກໍເວົ້າເນາະ. ອາບນ້ຳຢູ່ບໍ່ ເຈົ້າກໍໄດ້? ອາບຢູ່. ສະອາດເນາະ ຄືວ່າສະອາດໄດ້ສາມໜຸ່ມ. ແຕ່ວ່າບໍ່ເຫັນໃສ່ຊຸດໃໝ່ຈັກເທື່ອ ໜຸ່ມປໍກໍໄດ້ ໜຸ່ມແປ້ງກໍໄດ້ ຊື້ໃຫ້ແລ້ວ. ເຂົາບໍ່ໃສ່. ເຂົາບໍ່ໃສ່ ບໍ່ມັກໃສ່ເນາະ. ຂ້ອຍໄດ້ຍິນຫຼາຍຄົນ ຊາວບ້ານຊາວເມືອງເວົ້າວ່າ ເຂົາໄປແລກກາວເບິດແລ້ວ. ເຂົ້ານະບໍ່? ແລ້ວແມ່ນອີ່ຫຼີຢູ່ບໍ່? ຂອງນ້ອງເຈົ້າ ຫຼືເຈົ້າກໍບໍ່ເຫັນນຳເຂົາ? ບໍ່ຈັກນຳເຂົາ. ເລື່ອງຂອງໃຜຂອງມັນເນາະ. ໂດຍ. ໂອ້ຍ ເຮັດແນວໃດສະເບົາອີ່ຫຼີ ໃນເມື່ອເປັນແບບນີ້ ສອງໜຸ່ມນະ. ຖືວ່າໃຈດີຢູ່ໄດ໋ນະ ສອງໜຸ່ມ. ຖືວ່າຂະໜາດອ້າຍເຊື່ອງເຂົ້າໄວ້ ຍັງບໍ່ຄົ້ນຫາໄປຂາຍ. ໃຈຍັງເມດຕາອ້າຍຢູ່. ເມດຕາ. ຊ່ຳເຈົ້າຮ້າຍນີ້ເຂົາບໍ່ຟັງເນາະ. ຂ້ອຍໄດ້ຍິນເຂົາເລົ່າວ່າໄດ້ແລ່ນມາບໍ່? ໂດຍ. ແລ້ວເຮັດແນວໃດແລ່ນນັ້ນນະ? ຈັກນຳເຂົາອີກ ຈັກນຳເຂົາຂາຍ. ໝໍໃດເປັນຜູ້ໄດ້ນະ? ໝໍແປ້ງ. ໝໍແປ້ງນະເປັນຜູ້ໄດ້. ໂດຍ. ໝໍໄປເຮັດບໍ່ໄດ້ຈຶ່ງໄດ້ຮອດແລ່ນ. ຈັກ. ງຶດເດ້ອັນນີ້ ໂຕແລ່ນ ໂຕໃຫຍ່ໆ ໂອ້ ໂຕຮູ້ຈັກແນ່ ໄດ້ແນ່. ເຮັດໄດ້ຈັ່ງໃດນະ? ນັ້ນແຫຼະ ຈັ່ງງຶດຢູ່ນະ. ໄດ້ແລ່ນໂຕບັກໃຫຍ່ເຂົາວ່າ ມາຜູກໄວ້ຜູ້ນ້ອງແລ້ວນອນເຝົ້າ. ແມ່ນອີ່ຫຼີບໍ່ແນວນັ້ນນະ? ນອນເຝົ້າໄປມາແລ້ວເຜີຫຼັບ ໂອ້ ໜຸ່ມປໍເອົາໄປຂາຍ ແມ່ນບໍ່? ຈັກນຳເຂົາ. ໄດ້ຍິນຊາວບ້ານເລົ່າ ໜຸ່ມປໍເອົາໄປຂາຍແລ້ວ ໜຸ່ມແປ້ງນອນຕື່ນແລ້ວບໍ່ເຫັນແລ່ນ ບໍ່ ຖາມໜຸ່ມປໍວ່າໄປຂາຍແລ້ວ ໜຸ່ມປໍຈັບໄດ້ຄ້ອນໄປໄດ້ກັນຫຼາຍ ຫົວຂ້ອຍ ໄລ່ໜຸ່ມປໍ. ຈັບໄດ້ຄ້ອນໄລ່ໜຸ່ມປໍນະ ໄລ່ຕີນະ ປົບບໍ່ໜຸ່ມປໍນະ? ເອົາແລ່ນບໍ່ໄປຂາຍເດ້ຕອນນະ. ຈະຂາຍເທົ່າໃດເນາະ? ຈັກ ຫວ່າງ 50-60 ພັນນີ້ແຫຼະ ແລ່ນໂຕຫວ່າງ 5-6 ໂລນີ້ແຫຼະ ແລ່ນກໍໄດ້. ຈຳວ່າເດ້. ອັນນີ້ແລ້ວແລ່ນໃຫຍ່ແຮງເຮີ້ຍ. ໃຫຍ່ອີ່ຫຼີວະເດ ຮອດບໍ່ 2-3 ໂລນະ. ໂຢ ລຸ້ນ 3 ໂລນະ. ມີໂຕໜຶ່ງໃຫຍ່ແຮງແລ່ນຕະກີ້ ຢູ່ສວນຢາງ ບາງທີໄດ້ 5 ໂລປາຍ. ໂອ້ ເຮັດແຮງເດ້. ຖືວ່າໜຸ່ມລັນນີ້ເຊົາແລ້ວ ໄປກິນເຂົ້າເຮືອນເລີຍຕິເນາະ ເພາະວ່າເຂົ້າຍັງຢູ່ເຊື່ອງໄວ້ພີ່ນ້ອງເນາະ. ກິນເຂົ້າເຢັນພີ່ນ້ອງເອີຍ ມີຜູ້ໜຶ່ງ ກິນກັບຫຍັງເຂົ້າເຢັນນະ? ແກງເຫັດ. ແກງເຫັດກ້ອນທັງນະ. ໂດຍ. ແກງມັນສຸກໃດ ມັນເບື່ອໃດ. ເຫັດເຜິ້ງມັນບໍ່ແກງ ໂຕມັນແຊບຄັກ. ເຫັດເຜິ້ງໄປ ເຫັດຕະແກງນ້ອງໄດ້. ຂອງນ້ອງໄດ້ລະບໍ່ກ້າແກງລະບໍ່ດຽວນີ້? ບໍ່ ບໍ່ແກງ. ແລ້ວວ່າຂອງນ້ອງໄດ້ລະບໍ່ກ້າແກງ ໄວ້ໃຫ້ເຂົາໄປຂາຍ. ຫາມາຂາຍເຫັດລະໂງກ ຄັນມັນມີຫຼາຍນະ ຂ້ອຍຊິຊື້ເອົາດອກເນາະ. ແມ່ນ. ຄັນຈູມມັນເດ້ ຄັນບານຂ້ອຍກໍບໍ່ເອົາທັງມວນເດ້. ນີ້ລະພີ່ນ້ອງເນາະ. ເຫັດປວກກໍມີບໍ່? ບໍ່.